ສະຫວັດດີຄັບ ພີ່ນ້ອງຝັ່ງລາວຝັ່ງໄທເນາະ, ມື້ນີ້ກະບ່າວຍອດຢູ່ກັບບ່າວຕົ້ນ ພີ່ນ້ອງ ຖືວ່າໄດ້ເຫັນພາບບັນຍາກາດເນາະ. ສະຫວັດດີຄັບຜົມ ສະຫວັດດີຄັບເນາະ. ມື້ນີ້ເຮົາກໍຢູ່ ມ.ຕົ້ນໂພນເດື່ອເນາະ ແລ້ວກໍປະຖົມໂພນເດື່ອ ຄືບ້ານແມ່ຍາຍຂອງບ່າວຕົ້ນເອງ ໃນເມືອງທ່າແຂກທຸກຄົນ. ຄືບ່າວຕົ້ນເຄີຍເກີ່ນມາກັບບ່າວໂບ້ ບ່າວແຈັບ ວ່າຊິມີກິດຈະກຳແບ່ງປັນນ້ຳໃຈໃຫ້ນ້ອງໆເນາະທຸກຄົນ. ມື້ນີ້ເຮົາກໍຮອດວັນທີ 26 ເປັນມື້ນັດໝາຍຂອງເຮົາ ຊິມາເຮັດອາຫານທ່ຽງລ້ຽງນ້ອງ ກໍຄືຜັດເສັ້ນເຫຼັກເນາະ ປະເທດໄທເພິ່ນຮ້ອງເນາະ ຜັດເສັ້ນເຫຼັກ ຄືບ້ານເຮົາກໍຮ້ອງຜັດໝີ່ເນາະ. ແລ້ວກໍພວກເຮົາກໍມີນ້ຳດື່ມ ຂວດເຫຼັກ ແລ້ວກໍນ້ຳອັດລົມທຸກຄົນ. ແລ້ວກໍຈະມີອຸປະກອນກິລາເນາະ ແລ້ວມີອຸປະກອນກິລາ ມີເສື້ອຜ້າ ມີທັງມັດທະຍົມ ມີທັງປະຖົມເນາະ ເອົາມາແຈກເນາະ. ອັນນີ້ຈະເປັນທັງມັດທະຍົມ ແລ້ວກະປະຖົມເນາະ ລວມກັນ. ແມ່ນ ດຽວເຮົາກໍຈະແຈກເປັນຊຸດກິລາ. ເຊິ່ງເຮົາກໍມີປະກອບສ່ວນກັນຫຼາຍຄົນເນາະ ເອື້ອຍນ້ອງກໍແບບຮ່ວມໃຈກັນຢາກມາຊ່ອຍນ້ອງໆໃນມື້ນີ້ ຄືມີບ່າວໂບ້ ບ່າວແຈັບ ແລ້ວກໍບ່າວເຕີຍພົນ ບ່າວຍອດ ບ່າວຕົ້ນ ແລ້ວກໍບ່າວສົມໝາຍເນາະ ທີ່ມາຊ່ອຍນະຕົງນີ້ເນາະ ທີ່ມາຊ່ອຍນະຕົງນີ້ນະ. ກໍຄືຜູ້ໃຫຍ່ໃຈດີສຸດ ແບບວ່າຜູ້ທີ່ຊັບພອດໃນຄັ້ງນີ້ເລີຍ ກໍຄືບ່າວໂບ້ໂຊລາ ສຽງກະລາວເນາະ. ແມ່ນໆ ແຕ່ວ່າບ່າວໂບ້ບໍ່ໄດ້ເດີນທາງມານຳເນາະ ເພິ່ນມອບໝາຍໃຫ້ບ່າວຕົ້ນກັບບ່າວຍອດມາມອບມື້ນີ້ເນາະທຸກຄົນ ມາມອບ. ທາງນັ້ນກໍເພິ່ນເຮັດກັບເຂົ້າຢູ່ທຸກຄົນ ຢູ່ພຸ້ນກໍຈະແມ່ນ ມີທັງແມ່ບ້ານ ມີທັງນ້ອງໆນັກຮຽນ ເພິ່ນກໍມາຊ່ອຍ ເພິ່ນມາຊ່ອຍ. ເຊິ່ງເຮົາຊິເຮັດຜັດເສັ້ນເຫຼັກ ໃຫ້ແບ່ງປັນໃຫ້ນ້ອງໆໄດ້ກິນຫັ້ນແຫຼະເນາະທຸກຄົນ. ເຖິງວ່າມັນຊິບໍ່ແມ່ນອາຫານຫຼູຫຼາ ແຕ່ວ່າບ່າວຕົ້ນເຊື່ອເລີຍວ່າ ນັກຮຽນຢູ່ໃນນີ້ບາງຄົນກໍອາດຊິບໍ່ໄດ້ເຄີຍກິນເນາະ ອາດຊິບໍ່ເຄີຍກິນເລີຍແຫຼະ ເພາະວ່າຖານະຄອບຄົວກໍຄືເຫັນຫັ້ນແຫຼະທຸກຄົນເນາະ. ອັນນັ້ນຄືບັນດານ້ອງໆນັກຮຽນທຸກຄົນເນາະ ໜ້າຊິແມ່ນປະຖົມເນາະ. ອັນນີ້ໜ້າຈະປະຖົມ ໜ້າຈະປະຖົມ ປະຖົມ. ນີ້ເດີທຸກຄົນ ແບບວ່າ ອັນນີ້ກໍເປັນໂຊນໄອ້ປະຖົມເນາະ ອັນນີ້ໂຊນປະຖົມ ແລ້ວກໍທາງນີ້ໂຊນມັດທະຍົມ ທາງນີ້ພີ່ນ້ອງ ໂຊນມັດທະຍົມເນາະ ທາງນີ້ໂຊນມັດທະຍົມ. ຄືແບບວ່າຫຼາຍຄົນແບບວ່າເພິ່ນເວົ້າວ່າ ໂຮງຮຽນໃນທີ່ນີ້ນະ ບ່າວຕົ້ນ ຄືແບບວ່າມັນຄືວ່າດູດີກວ່າທີ່ແບບວ່າເຂົາເຄີຍເຫັນໃນຄລິບນະ. ແມ່ນໆ ກໍດູດີພໍສົມຄວນເນາະ ແຕ່ວ່າໂຮງຮຽນບາງໂຮງຮຽນເນາະ ຄືຢູ່ແຖວພາກເໜືອຂອງ ສປປ ລາວ ຫຼືວ່າຢູ່ທາງເມືອງບົວລະພາ ເມືອງມະຫາໄຊ ໄຊບົວທອງ ກໍຊິຍັງບໍ່ມີແບບວ່າຄອນກຣີດ ຫຼືວ່າດິນບລັອກອ້ອມແບບນີ້ເນາະ ຍັງເປັນຜາສານດ້ວຍໄມ້ຢູ່ ສ່ວນຫຼາຍເນາະ. ສ່ວນຫຼາຍ ຄືໂຮງຮຽນນີ້ຫຼາຍຄົນກໍສົງໄສວ່າເງິນມາແມ່ນໃຜມາສ້າງ ລັດຖະບານບໍ່ເນາະ. ອັນນີ້ກະຫຼັງຈາກທີ່ບ່າວຍອດໄດ້ຖາມນະພີ່ນ້ອງ ອັນນີ້ກໍຈະເປັນທຶນທີ່ແບບວ່າຜູ້ໃຫຍ່ໃຈດີເນາະ ທາງຕ່າງປະເທດ ແລ້ວກະຄົນໃນລາວທີ່ແບບວ່າຂໍໄປເນາະ. ອັນນີ້ຈະເປັນແບບວ່າຄົນທີ່ແບບວ່າເພິ່ນມານະ ອັນນີ້ກໍຈາກທາງສາສະໜາພີ່ນ້ອງທີ່ມາສ້າງຫຼັງນີ້ເນາະ ເພິ່ງສ້າງໄດ້ປະມານ 2-3 ປີເນາະຫຼັງນີ້ ແລະ ຫຼັງນັ້ນກໍຈະເປັນທາງໄອ້ຜູ້ໃຫຍ່ໃຈດີທາງຍີ່ປຸ່ນເນາະ ທີ່ ຍີ່ປຸ່ນນະ ທີ່ແມ່ນຕົວນີ້ນະ ຫຼັງຂາວ ແມ່ນ ແມ່ນ ຫຼັງຂາວ ຫຼັງຂາວ ແຕ່ຫຼັງນີ້ເຮົາກໍບໍ່ຮູ້ ເພາະວ່າບ່າວຍອດເກີດບໍ່ທັນຫຼັງນີ້ນະ. ໜ້ານີ້ກໍອາດຈະເປັນຂອງລັດຖະບານເນາະ ເພາະວ່າມັນເກີດມາກໍເຫັນເລີຍຫຼັງນີ້. ແຕ່ວ່າຍີ່ປຸ່ນເຮັດ ເພິ່ນຊິມີທົງທຸກຄົນ ທົງຍີ່ປຸ່ນກັບທົງລາວ ອໍ ການຮ່ວມມື ເຫັນບໍ່ເພິ່ນ ຢູ່ບ້ານບ່າວຕົ້ນກໍມີຄືກັນ ບ້ານບ່າວຕົ້ນເພິ່ນກໍຊ່ອຍເນາະ. ຄືວ່າລັດຖະບານຍີ່ປຸ່ນນີ້ ຖືວ່າມີສ່ວນກັບການສຶກສາຂອງ ສປປ ລາວນີ້ ຖືວ່າຫຼາຍທີ່ສຸດທຸກຄົນ. ບໍ່ວ່າຢູ່ບ້ານໃດ ຢູ່ເມືອງໃດ ກໍເຮົາອາດຊິເຫັນແບບວ່າທຶນຊ່ວຍເຫຼືອຈາກຍີ່ປຸ່ນ ກໍຊິມີທົງຊາດຍີ່ປຸ່ນກັບທົງຊາດລາວແບບນັ້ນ. ບໍ່ວ່າແຕ່ເພິ່ນບໍ່ໄດ້ຊ່ອຍທາງດ້ານແຕ່ໂຮງຮຽນເດ້ທຸກຄົນ ເພິ່ນຊິຊ່ອຍທາງສະພານ ຫຼືວ່າຂົວເນາະ ຂົວລາວຍີ່ປຸ່ນ. ນີ້ຄືວ່າປະເທດຍີ່ປຸ່ນ ຄືແບບວ່າເພິ່ນຊ່ອຍເຮົານີ້ຫຼາຍຢ່າງເນາະ ທາງດ້ານຍີ່ປຸ່ນເນາະ. ບ່າວຍອດຄິດວ່າໂຮງຮຽນນີ້ ຍີ່ປຸ່ນນີ້ຫຼາຍ ຫຼາຍມາກ ແມ່ນ ຫຼາຍສຸດໆເລີຍ ແມ່ນ ອັນດັບໜຶ່ງເລີຍໃນລາວນີ້ ຄືແບບວ່າເຂົ້າມາຊ່ອຍນະ ຫຼາຍ ໂຮງຮຽນຍີ່ປຸ່ນນີ້. ນີ້ຄືພາບບັນຍາກາດເນາະ ພາບບັນຍາກາດເນາະ ພາບບັນຍາກາດທີ່ແບບວ່າຢູ່ໃນໂຮງຮຽນເນາະ ໂຮງຮຽນຕ່າງຈັງຫວັດຂອງ ສປປ ລາວເນາະ ແລະ ຄືແບບວ່າເຮົາເຫັນເນາະ ຫຼາຍຄົນກໍເຫັນ ໂອ້ຍ ມັນກະແມ່ນພີ່ນ້ອງ ໂຮງຮຽນອາດຈະດີເນາະ ແຕ່ວ່າຄືທາງດ້ານການເປັນຢູ່ນະ ບ່າວຍອດເວົ້າຕົງໆເລີຍວ່າ ອາດຈະສູ້ເຂດອື່ນບໍ່ໄດ້ດ້ວຍຊ້ຳເນາະ. ອັນນີ້ກໍມັນເປັນພຽງສ່ວນໜຶ່ງວ່າຊັ້ນຊະ ເປັນພຽງສ່ວນໜຶ່ງ ແລະ ບ່າວຍອດຮຽນ ພີ່ນ້ອງຢາກຮູ້ບໍ່ວ່າບ່າວຍອດຮຽນຕົວໃດ? ບ່າວຕົ້ນນີ້ເດ້ ນີ້ນະ ອັນນີ້ໂຮງຮຽນເຈົ້ານີ້ນະ ຕົງຮຽນບ່າວຍອດຢູ່ນະ ຕົງນີ້ນະ ຕົງທີ່ໄວ້ຂອງນີ້ພີ່ນ້ອງ. ນີ້ຄືບ່າວຍອດໄດ້ຮຽນຕົງນີ້ ແລ້ວກະໄອ້ຈະຂະຫຍົບມາຕົງນີ້ໜ້ອຍໜຶ່ງ. ນີ້ຄືໂຮງຮຽນບ່າວຍອດຢູ່ນະ ອັນນີ້ຈະມີສອງຫ້ອງນີ້ ໄວ້ຕົ້ນນີ້. ນີ້ນະ ຮຽນຕົງນີ້ຈິງໆນະນີ້ ຕອນຮຽນນະ ກໍຈະມີຜາ ຄືໃນຄລິບນະ ຄືເຂົາເຈົ້າໄປໃນຄລິບນະ ແບບນັ້ນເລີຍ. ບ່າວຍອດນະ ບ່າວຍອດຢາກດື້ເດ້ ບ່າວຍອດກໍຈະເຈາະຝານີ້ມາເພື່ອຈອບຜູ້ສາວນະ. ນີ້ໂຮງຮຽນແລ້ວນີ້ ຕອນບ່າວຍອດຮຽນນະ ພໍ າະວ່າຫຼັງນັ້ນເພິ່ງສ້າງເດ້ ຫຼັງນັ້ນນະເພິ່ງສ້າງ. ຫຼັງນີ້ບ່າວຍອດຍັງບໍ່ໄດ້ຮຽນນະ ຫຼັງນີ້ນະ. ບໍ່ໄດ້ຮຽນນະ ຫຼັງນີ້ ຮຽນແຕ່ຫຼັງນີ້ ໄດ້ຮຽນແຕ່ຫຼັງນີ້. ສະແດງວ່າແອ້ມດ້ວຍຝາໄມ້ໄຜ່ເນາະ ແຕ່ກີ້ເນາະ. ແມ່ນໆໆ ຝາໄມ້ໄຜ່. ເມື່ອກ່ອນນີ້ປູນກໍຍັງບໍ່ມີນະ ບໍ່ມີປູນ ບໍ່ມີປູນນີ້ເດ້ ຕອນບ່າວຍອດຮຽນນະ. ນີ້ ອັນນີ້ອີກຫ້ອງໜຶ່ງນະ ຢູ່ນີ້ນະ. ອັນນີ້ຫ້ອງໜຶ່ງ. ເອີ ໂລ່ງໆ ນີ້ຄືອີກຫ້ອງໜຶ່ງນະ ໂລ່ງໆ ນີ້ນະ. ເອີ ເດີ່ນໂຮງຮຽນກໍຖືວ່າກວ້າງພໍສົມຄວນ ຖືວ່າ ນ້ອງເພິ່ນກໍມາຮຽນແລ້ວທຸກຄົນ ນ້ອງເພິ່ນມາຮຽນແລ້ວ. ອັນນີ້ກໍຈະເລີ່ມມາແລ້ວ ເພາະວ່າຄືເວົ້າຫັ້ນລະພີ່ນ້ອງ ຄືວ່າ ໂອ້ຍ ນັກຮຽນຄືວ່າ 300-400 ຄືບໍ່ຫຼາຍ ເພາະວ່າມັນຍັງບໍ່ທັນໄດ້ເຖິງເວລາພີ່ນ້ອງເນາະ ແບບວ່າຍັງບໍ່ທັນຮອດ ເພາະວ່າບ່າວຕົ້ນກັບບ່າວຍອດມາແຕ່ເຊົ້າເນາະ ມາແຕ່ເຊົ້າ ມາແຕ່ເຊົ້າເນາະ. ອັນນີ້ຄືພາບບັນຍາກາດທີ່ແບບວ່າເຫັນຢູ່ໃນຕ່າງຈັງຫວັດເນາະ. ເປັນໃດ ຄິດຮອດອະດີດບໍ່? ຄິດຮອດຄວາມຫຼັງບໍ່? ມາເຫັນແບບນີ້ ຄິດຮອດ ຄິດຮອດ ແບບວ່າ ຕອນຍັງນ້ອຍນະ ກໍມີບານເຕະແບບນີ້ບໍ່? ຕອນ ບໍ່ມີ ບໍ່ມີ ບໍ່ມີເລີຍ ບໍ່ມີເນາະ ບໍ່ມີເລີຍ. ຄິດຮອດ ຄິດຮອດອະດີດ ບໍ່ຄິດວ່າເຈົ້າຂອງແບບວ່າ ເຂົາເຕະນີ້ ທີມໜຶ່ງຈັກຄົນເຂົາເຕະ ໄອ້ປົກກະຕິນະ? ກໍ 10 ແລ້ວເນາະ 11 ທັງຜູ້ຮັກສາປະຕູຫັ້ນແຫຼະ. ບໍ່ ອັນນີ້ລວມໝົດເລີຍນີ້ນະ. ເອີ ລວມເລີຍ. ຜູ້ໃດກໍຢາກເຕະເດ້ ມັນບໍ່ມີເນາະ. ຫຼິ້ນລິງຊິງບອນນະ ຊິງບອນນະ ອັນນີ້ເນາະ ແຕ່ວ່າຄິດຮອດບັນຍາກາດເກົ່າໆ. ນີ້ນະພີ່ນ້ອງ ນີ້ໆ ໄອ້ຕົ້ນ ໄອ້ຕົ້ນ ເວົ້າ ນີ້ໆ ອັນນີ້ຄືນັກຮຽນນີ້ພີ່ນ້ອງເນາະ. ນັກຮຽນເດ້ນີ້. ເອີ ອັນນີ້ກໍນັກຮຽນນີ້. ສະບາຍດີຫຳ ສະບາຍດີ. ສະບາຍດີນະຄັບ ສະບາຍດີນະຄັບ. ສະບາຍດີກ້ອງນະຫຳ. ເອີ ສະບາຍດີຜູ້ນີ້ ສະບາຍດີນະແມ່. ຜູ້ນີ້ເດ້? ສະບາຍດີແມ່ນັກຮຽນ. ຜູ້ນ້ອຍໆເດ້ ສະບາຍດີນະແມ່ນີ້ ສະບາຍດີນະຫຳ. ສະບາຍດີກ້ອງ. ເອີ ແບບນັ້ນລະວ່ານັກຮຽນຕ້ອງແບບນີ້. ໂອ້ຍ ໝໍນີ້ບໍ່ໄດ້. ສະບາຍດີນະແມ່. ໝໍນີ້ຂີ້ດື້ບໍ່ໝໍນີ້? ສະຫວັດດີກ້ອງລະວ່າ. ສະບາຍດີແມ່. ເອີ ເອີ ນີ້ໆ ທຸກຄົນແບບວ່າ ຢ້ານເນາະ. ຢ້ານນະ ຢ້ານ ມັນ ເຂົາຍັງບໍ່ກ້າສະແດງອອກ. ເອີ ເນາະ. ສະຫວັດດີນະຫຳ ສະຫວັດດີນະ. ສະບາຍດີ. ສ່ວນຫຼາຍແບບວ່າ ແບບວ່າ ຄື ຍັງບໍ່ກ້າສະແດງອອກ. ມັນມີ ປິດເພງໃຫ້ອ້າຍໜ່ອຍ. ຄືມັນມີຂ່າວແບບວ່າມີຂະໂມຍຫຍັງຫັ້ນນະ ເຂົາເລີຍຢ້ານ ແບບຄືເຮົາມານີ້ເຂົາຢ້ານເດ້. ເອີ ແບບວ່າບາງເທື່ອຄືໃສ່ວອມມາ ຕິເຂົາແລ່ນນະເດັກນ້ອຍນີ້ນະ. ເອີ ແບບວ່າຄືເຮົານັ່ງ ບາງທີເຮົານັ່ງລົດມາ ຄືບ່າວໂບ້ເພິ່ນວ່າໄວ້ວ່ານັ່ງລົດມາແລ້ວມາແຈກນະ ເຂົາບໍ່ໄດ້ມາເດ້ ເຂົາຢ້ານ ເຂົາແລ່ນເດ້. ອັນນີ້ນ້ອງໆນັກຮຽນເນາະທຸກຄົນ ເຮົາບໍ່ຮູ້ເລີຍວ່ານ້ອງໆນັກຮຽນທີ່ໃສ່ຊຸດມອມແມມໃນມື້ນີ້ ອະນາຄົດມື້ໜ້າອາດຊິເປັນເຈົ້າເມືອງ ຫຼືວ່າເຈົ້າແຂວງ ຫຼືວ່າເປັນນາຍົກລັດຖະມົນຕີເນາະ ຂອງ ສປປ ລາວ. ບ່າວຕົ້ນບໍ່ຮູ້ເລີຍວ່າຄົນຢູ່ໃນນີ້ເນາະ ມື້ໜຶ່ງເຂົາຊິເປັນນາຍົກ ເຮັດໃຫ້ບ້ານເຮົາຈະເລີນພັດທະນາກໍເປັນໄດ້ເນາະ ເຮົາມອງບໍ່ເຫັນເນາະທຸກຄົນ. ອະນາຄົດເນາະ ມັນເປັນເລື່ອງຂອງອະນາຄົດ ຄືເວົ້າຫັ້ນແຫຼະພີ່ນ້ອງ ແບບວ່າສິ່ງທີ່ເຮົາມອງບໍ່ເຫັນເນາະ ກໍຄືແບບວ່າອະນາຄົດເຮົາມອງບໍ່ເຫັນ. ນີ້ຄືພາບບັນຍາກາດເນາະ ພາບບັນຍາກາດທີ່ແບບວ່າ ຫາເບິ່ງໄດ້ແບບວ່າ ເຮົາມາເບິ່ງ ຈັກຊິເວົ້າແນວໃດເນາະ ມັນກໍແບບວ່າ ເປັນແນວໃດຄວາມຮູ້ສຶກ? ເອົ້າ ຄວາມຮູ້ສຶກກໍຄິດຮອດອະດີດຫັ້ນແຫຼະ ຄິດຮອດອະດີດ ຄິດຮອດອະດີດ. ບ່າວຕົ້ນຫວັງວ່ານ້ອງໆເຫຼົ່ານີ້ເຕີບໂຕໃຫຍ່ໂຕຂຶ້ນໄປ ມີຄອບມີຄົວເນາະ ແລະລູກຫຼານຂອງເພິ່ນກໍຊິພັດທະນາຕົວເອງຂຶ້ນກວ່ານີ້ອີກນະເນາະ ເພາະວ່າຄົນເຮົາຫັ້ນແຫຼະ ຕອນແລກກໍຄືວ່າເລີ່ມຮຽນຍ່າງ ຄານ ແລ້ວກໍແລ່ນ ບາດນີ້ນ້ອງໆນີ້ກໍຄືກັນຫັ້ນແຫຼະ ຄືເຮົານີ້ແຫຼະ ແຕ່ກີ້ບ່າວຕົ້ນບໍ່ຮູ້ວ່າ ເສື້ອຜ້າກໍຍັງບໍ່ມີເນາະ ບ່າວຕົ້ນໄປໂຮງຮຽນກໍເກີບກໍຍັງບໍ່ມີໃສ່ທຸກຄົນ. ຄືໂຮງຮຽນຝັ່ງລາວນະພີ່ນ້ອງ ກໍຈະແຕ່ລະມື້ກໍຈະໃສ່ແຄ່ຊຸດດຳ ແລ້ວກໍເສື້ອຂາວແບບນີ້ເນາະ. ແລ້ວກໍຈະມີແຕ່ວັນພຸດນະ ຈະເປັນວັນຂອງວັນແຮງງານເນາະ ຄືວ່າແບບວ່າວັນຜ່ອນຄາຍ ກໍຈະມີແບບວ່າ ຄືບ່າວຍອດມາຖ່າຍນະ ກໍຈະບໍ່ໄດ້ໃສ່ສີຂາວແບບນີ້ເດ້. ເອີ ກໍບາງຄົນກໍໃສ່ບັອກເຊີ ກໍລະຊົງມາກໍແລ້ວແຕ່ ມັນຕາມທຶນເດ້ ນີ້ນະ ແບບນີ້ຍົກຕົວຢ່າງແບບນີ້ນະພີ່ນ້ອງ. ຄືບາງຄົນກໍຍັງແບບວ່າ ແບບວ່າທຶນຍັງບໍ່ພໍ ເອີ ເຫັນບໍ່? ມັນຈະແບບບາງຄົນກໍໃສ່ມາແບບນີ້ ແບບວ່າມີແຄ່ທຶນທີ່ແບບວ່າຊື້ຂ້າງບົນ ຂ້າງລ່າງທຶນຍັງບໍ່ພໍກໍມີ. ເອີ ພາບບັນຍາກາດເນາະ. ອັນນີ້ຝຸ່ນຫຼືໝອກນີ້? ຮະ? ຝຸ່ນຫຼືໝອກ? ບໍ່ ມັນກໍຝຸ່ນເຂົາເຕະບານເດ້. ບໍ່ ຢູ່ຂ້າງນອກກໍມີຝຸ່ນ ຝຸ່ນ ຝຸ່ນ ທຸກຄົນ ອາກາດມັນຮ້ອນເນາະ ອາກາດມັນຮ້ອນມາ. ເອີ ຢາກໃຫ້ໄອ້ເວົ້ານີ້ ໄອ້ເວົ້າ ໄອ້ນັ້ນນະ. ອັນໃດ? ໄອ້ໃນໂທລະສັບອ້າຍນະ. ຢູ່ໂທລະສັບບ່າວຕົ້ນມື້ວານນີ້ເນາະທຸກຄົນ ໂທລະສັບບ່າວຕົ້ນມື້ວານນັ້ນເປັນພາສາໄທເນາະ. ເອີ ສະພາບອາກາດເມືອງທ່າແຂກ ໄມ່ດີຕໍ່ສຸຂະພາບ. ເອີ ບອກເລີຍໃນໂທລະສັບເລີຍ. ເອີ ບ່າວຕົ້ນຫົວ ບ່າວຕົ້ນບໍ່ເຄີຍແບບນັ້ນເນາະ ເພາະວ່າເພິ່ນກໍຄຳນວນແຫຼະທຸກຄົນເນາະ. ເອີ ກູເກີນບໍ່ ອາດຊິຄຳນວນແບບວ່າຝຸ່ນຫຼາຍ ງ່າຍໆຊະ. ເອີ ຝຸ່ນຫຼາຍ ມັນກໍເລີຍແບບບໍ່ດີຕໍ່ສຸຂະພາບເນາະ. ຫາກໍເຄີຍເຫັນແມ່ນບໍ່? ຫາກໍເຄີຍເຫັນ ຫາກໍເຄີຍສຳຜັດ. ເຄີຍ ບໍ່ ເຮົາເຄີຍໄດ້ຍິນແຕ່ແບບວ່າເຕືອນ ແບບວ່າກົມອຸຕຸເພິ່ນນະ ແບບວ່າເຕືອນ ແບບວ່າຝົນຈະຕົກ ເນາະ ອີກ 2 ວັນ ຫຼືວ່າອີກ 2 ຊົ່ວໂມງ ຫຼືວ່າອາກາດເທົ່ານີ້ ເທົ່ານີ້ເນາະ. ແຕ່ວ່າອາກາດແບບນີ້ບໍ່ເຄີຍເຫັນ ບ່າວຍອດກໍບໍ່ເຄີຍເຫັນ. ຄືບ່າວຕົ້ນກໍຍັງໃຊ້ເນັດໄທເນາະ ມານີ້ກໍເລີຍແບບວ່າຍັງອັນ Google ໄທ ຫຼືວ່າອີ່ຫຍັງອະ ຄວາມເຕືອນສະພາບອາກາດຂອງໄທ ເພິ່ນກໍຍັງມາຮອດຢູ່ເນາະ ເພາະວ່າໃຊ້ເນັດໄທ ມັນກໍເລີຍແບບວ່າ ຂະໜາດມາລາວຍັງໃຊ້ສິນຄ້າໄທເນາະ ສິນຄ້າ ໃຊ້ໄທ ບ່າວຕົ້ນຍັງບໍ່ໄດ້ປ່ຽນຊິມເລີຍ ບ່າວຕົ້ນໃຊ້ DTAC ຢູ່ຄືເກົ່າເນາະ ກໍຍັງໃຊ້ໄດ້ ຂຶ້ນ 4G ທຸກຄົນ ຂຶ້ນ 4G. ມື້ຄືນນີ້ກໍໃຊ້ DTAC ຫັ້ນແຫຼະ ຂຶ້ນ 4G ນອນຢູ່ຖຽງນາກັນເນາະ. ໜາວບໍ່ຄືນນີ້? ໜາວ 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 ມື້ຄືນນີ້ ໂອ້ໂຫ ທຸກຄົນ ບັນຍາກາດດີດີ. ອັນນີ້ຄືຕົ້ນກະບົກແມ່ນຫຍັງເນາະທຸກຄົນ ຕົ້ນກະບົກ ນີ້ແຫຼະຄືບ່າວຕົ້ນເວົ້ານະ ບ່າວຕົ້ນເຫັນຢູ່ແຖວສະຢົງສະຫຍາມ ເພິ່ນເອົາໄປປູກ. ອັນນີ້ມີບໍ່ໃນເມືອງ? ໃນເມືອງບໍ່ມີ ແຕ່ເພິ່ນຊື້ໄປປູກເນາະ. ອັນນີ້ຄືຕົ້ນໝາກຫວ້າ ຕົ້ນຫວ້າ ນີ້ຕົ້ນຫວ້ານັ້ນ. ໃສຕົ້ນຫວ້າເດນີ້? ນີ້ຕົ້ນຫວ້າ ນີ້ ຕົ້ນບົກ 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 ອັນນີ້ຄືຕົ້ນບົກ. ເຈົ້າຮູ້ບໍ່ ຖ້າວ່າເອົາໄປກຸງເທບເນາະ ຂຸດໄປກຸງເທບ ເຈົ້າວ່າຕົ້ນໜຶ່ງຈັກແສນ? ຫຼາຍເລີຍເນາະ ມີມູນລະຄ່າເດ້. ແຕ່ບ້ານເຮົາເຮັດຫຍັງ ເຜົາຖ່ານນີ້. ເຜົາຖ່ານນີ້ແຫຼະຄືມູນລະຄ່າ. ມັນຈະຢູ່ກັບແບບວ່າ ມັນຈະຢູ່ທີ່ກັບສະຖານທີ່ ມັນຈະຢູ່ສະຖານທີ່ເນາະ. ຄືຢ່າງດິນມັນຫຍັງຄືກັນນະ. ແມ່ນ ຄືໝາກພ້າວຄືກັນເນາະ ຖ້າໝາກພ້າວຈາກສວນກະລູກລະ 20 ບາດ. ຖ້າເອົາໄປຂາຍກະລູກລະ 40 ບາດ. ຖ້າເອົາໄປໂຮງແຮມ 100 ຖ້າເອົາໄປພັດຕາຄານ 150. ມັນຊິມີເພີ່ມຄຸນຄ່າຂອງມັນແບບນັ້ນ ມັນແລ້ວແຕ່ສະຖານທີ່. ຄົນເຮົາກໍເຊັ່ນກັນທຸກຄົນ ຖ້າແບບວ່າເຮົາຢູ່ກັບຄົນທີ່ເຫັນຄ່າຂອງເຮົາ ເຮົາກໍຊິມີຄຸນຄ່າ. ຖ້າວ່າເຮົາຢູ່ກັບຄົນທີ່ບໍ່ເຫັນຄ່າຂອງເຮົາ ເຮົາກໍຊິບໍ່ມີຫຍັງເລີຍ. ເອົາ ສຳລັບຄລິບນີ້ກໍຊິປະມານນີ້ ບ່າວຕົ້ນ ໃຫ້ບ່າວຕົ້ນ ອັນນັ້ນ ຂອບຄຸນທາງບ່າວໂບກັບບ່າວແຈັບອີກເທື່ອໜຶ່ງແດ່. ສຳລັບກິດຈະກຳໃນຄັ້ງນີ້ເນາະ ບ່າວຕົ້ນກໍຢາກຂອບຄຸນເພື່ອນ ຫຼືຂອບໃຈເພື່ອນ ບ່າວໂບ ບ່າວແຈັບ ບ່າວຍອດ ບ່າວເຕີຍພົນ ບ່າວສົມໝາຍເນາະ ທີ່ເຮົາຈາກຄົນລະພໍ່ຄົນລະແມ່ ຄົນລະບ້ານຄົນລະເມືອງ ເຮັດໃຫ້ເຮົາຮູ້ຈັກກັນຢູ່ໃນກຸງເທບມະຫານະຄອນ ເຮັດໃຫ້ເຮົາສ້າງກິດຈະກຳເລັກໆ ແບ່ງປັນນ້ຳໃຈໃຫ້ນ້ອງໆເນາະ. ບ່າວຕົ້ນກໍຢາກຂອບອົກຂອບໃຈເພື່ອນໆເນາະ ຢາກໃຫ້ເພື່ອນໆແບບວ່າສຸຂະພາບແຂງແຮງ ແລ້ວກະຊີວິດຮຸ່ງເຮືອງໄປໜ້າເນາະທຸກຄົນ. ກໍຢາກໃຫ້ມີເງິນມີທອງຫຼາຍໆ ລ່ຳລວຍ ແລ້ວກໍມາຊ່ອຍນ້ອງໆ ບໍ່ວ່າແຕ່ໂຮງຮຽນນີ້ ໂຮງຮຽນອື່ນໆ ເຮົາຊິສ້າງກິດຈະກຳແບບນີ້ໄປນຳກັນເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິລາໄປແລ້ວທຸກຄົນ. ສະຫວັດດີຄັບຜົມ. ສະຫວັດດີຄັບ.